ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຫຼັບກັນແລ້ວບໍ່ ນອນກັນແລ້ວບໍ່ເນາະ FC ເນາະ. ຕອນນີ້ກະຢູ່ທີ່ເຮືອນນ້ອງແຕເພິ່ນນີ້ແຫຼະພີ່ນ້ອງເອີຍເນາະ, ກະມາຫາທາງນ້ອງໂອເພິ່ນຄືເກົ່າເນາະ ເພາະວ່າມື້ນີ້ນ້ອງເພິ່ນໄປເຮັດວຽກເນາະ ໄປໄຖນາຊ່ອຍບ່າວແສນເພິ່ນ ຫາກະກັບມາພີ່ນ້ອງເອີຍ. ກັບມາກະທາງບ່າວລາວກະຊິບໍ່ເວົ້າຫຍັງຫຼາຍຍືດຍາວເນາະ, ກະຊິມາແຈ້ງຂ່າວດີນ້ອງເພິ່ນອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍຫັ້ນແຫຼະເນາະ. ມີຂ່າວດີເຂົ້າມາອີກແລ້ວພີ່ນ້ອງເອີຍ, ມີຂ່າວດີເຂົ້າມາອີກແລ້ວເນາະ ຫຼັງຈາກທີ່ນ້ອງເພິ່ນໄປໄຖນາເມື່ອຍໆ ກັບມາໄດ້ຍິນຂ່າວດີກໍຄືຊິຫາຍເມື່ອຍທັນທີເລີຍແຫຼະ ຄິດວ່ານະເນາະ. ບໍ່ໄລຍະຫ່າງເນາະ ໄປສອບຖາມນ້ອງເພິ່ນພ້ອມໆກັນພີ່ນ້ອງເອີຍເນາະ ວ່າເປັນຈັ່ງໃດໄປໄຖນາມື້ນີ້ ໄປໄຖນາບ່າວແສນກັບນາບ່າວລາວນີ້ ໃຜເມື່ອຍກວ່າກັນ? ຊິຖາມແບບນີ້ເນາະ. ສະບາຍດີ. ອ້າວ ສະບາຍດີ ສະບາຍດີ. ຊິເຫຼື້ອມຕາແດ່ຈັກໜ້ອຍເດີ ເພາະວ່າເປີດກ້ອງຫຼັງນີ້ມັນຊິເປີດແຟລດເດ້. ເປັນໃດມື້ນີ້ ມ່ວນບໍ່? ມ່ວນບໍ່ ຫຼືເມື່ອຍ? ມ່ວນກະມ່ວນ ເມື່ອຍ ເມື່ອຍກະ ມັນກະຊ່ຳບໍ່ເມື່ອຍຫັ້ນແຫຼະ ພໍສູ້ໄດ້ເນາະ. ແມ່ນ. ພໍສູ້ໄດ້. ເມື່ອຍກະທົນເນາະ. ເມື່ອຍໃນຕອນເຮັດ ເມື່ອຍ. ແມ່ນ ເມື່ອຍກະທັງເມື່ອຍທັງມ່ວນນັ້ນແຫຼະ. ແມ່ນ. ວ່າແນວນັ້ນຊະເນາະ ເຮັດວຽກ ໃຜຊິວ່າບໍ່ເມື່ອຍ ມັນກະທັງເມື່ອຍທັງມ່ວນນັ້ນແຫຼະ. ເຖິງເຮົາຊິເມື່ອຍ ເຮົາກະແບບມີກຳລັງໃຈຈາກຄົນຮອບຂ້າງດີໆ ມັນກະ ໂດຍ ຫາຍເມື່ອຍເລີຍໃດ໋. ໂດຍ. ເນາະ. ໂດຍ. ມີກຳລັງໃຈຈາກໝູ່ຄູ່ ອ້າຍເອື້ອຍນ້ອງແນວນີ້ ຫຼືວ່າເພື່ອນຮ່ວມງານແນວນີ້ນະ ເວົ້າໃຫ້ເຮົາມີຮອຍຍິ້ມຮອຍຫົວ ເຮົາບໍ່ທຸກບໍ່ໂສກບໍ່ເສົ້າ ມັນກະຫາຍເມື່ອຍທັນທີໂລດ. ໂດຍ. ແລະກັບມາບ້ານ ກໍມາໄດ້ຍິນຂ່າວດີອີກບາດນີ້ເນາະ. ຂ່າວດີເລື່ອງດິນເລື່ອງດອນຂອງນ້ອງນີ້ແຫຼະພີ່ນ້ອງເອີຍເນາະ ວ່າຄົບແລ້ວບໍ່ ພໍແລ້ວບໍ່. ແຕ່ກໍຍັງບໍ່ພໍໃດ ແຕ່ກໍມີສົມທົບເຂົ້າມາອີກຫັ້ນນະ ກ້ອນໜຶ່ງ. ມື້ນີ້ກໍດີ ເພິ່ນສົມທົບເຂົ້າມາ ເປັນຜູ້ຫຼັກຜູ້ໃຫຍ່ທາງອັນ ວ່າຄົນລາວເຮົານີ້ແຫຼະ ຢູ່ຕ່າງປະເທດ ຢູ່ສະຫະລັດອາເມລິກາ ລັດແຄລິຟໍເນຍ ພີ່ນ້ອງເອີຍເນາະ. ເປັນແມ່ໃຈດີເນາະ ສອງເອື້ອຍນ້ອງເພິ່ນ ແມ່ໃຫຍ່ໃຈດີຫັ້ນແຫຼະ ສອງເອື້ອຍນ້ອງເພິ່ນບໍ່ປະສົງອອກນາມ ອັນນີ້ແກເນາະ ບອກແຄ່ວ່າເປັນແມ່ໃຫຍ່ໃຈດີເດີນ້ອງໂອ. ໂດຍ. ທີ່ວ່າເບິ່ງຄລິບນ້ອງແລ້ວກະ ຢາກຊ່ວຍເຫຼືອນ້ອງເພິ່ນໃຫ້ໄດ້ດິນໄດ້ດອນ. ຄົນນີ້ນະ ເພິ່ນເຄີຍເວົ້າກັບບ່າວລາວຢູ່ວ່າ ເພິ່ນເຄີຍຝາກເງິນມາຊ່ອຍນ້ອງແຕ ຕອນນ້ອງແຕປະສົບອຸບັດຕິເຫດຂາຫັກ. ໄດ້ນ້ອງແຕ ຄົນທີ່ຊ່ອຍສົມທົບມາມື້ນີ້ ຊ່ອຍມາທາງໃດ ທາງບໍ່ຕິດ ບໍ່ຮູ້ທາງໃດກໍດີ ບໍ່ຮູ້ຄືກັນ ເພິ່ນບອກແຄ່ສ່ຳນັ້ນ. ບ່າວລາວກໍບໍ່ກ້າໄປຖາມເພິ່ນຊອກແຊກແຫຼະເນາະ ຮູ້ເພິ່ນບອກສ່ຳນີ້ກໍເອົາສ່ຳນີ້ແຫຼະ. ຈັ່ງນັ້ນເພິ່ນຊິວ່າ ຄືຢາກຮູ້ແທ້ ຢາກຮູ້ລາຍລະອຽດແທ້ ຫຍັງປະມານນີ້ຫັ້ນນະ. ເຮົາກໍມີມາລະຍາດແດ່ຈັກໜ້ອຍແຫຼະ. ເຮົາກໍມີແຕ່ວ່າຢ່າງນັ້ນເນາະ. ມີແຕ່ດີໃຈນຳນ້ອງເພິ່ນແຫຼະ ເພິ່ນຊ່ອຍນ້ອງມາກໍດີໃຈນຳ ແລ້ວກໍສາທຸນຳເນາະ. ເພິ່ນຊ່ອຍເຂົ້າມານະ ເປັນຈຳນວນເງິນກະ 400 ເດີນ້ອງໂອ 450 ເພິ່ນຊ່ອຍມານະ 450 ແຕ່ນີ້ບ່າວລາວເວົ້າຕົງໆແລ້ວເດີ 400 ນະຊ່ອຍນ້ອງ ອີກ 50 ນະຊ່ອຍບ່າວລາວ. ໂດຍ. ຄ່ານ້ຳເມືອກນ້ຳມັນ ຄ່າດຳເນີນການ ຄ່ານູ້ນນີ້ນັ້ນຫັ້ນແຫຼະເນາະ ເພາະວ່າບ່າວລາວກະຕ້ອງໃຊ້ ຕ້ອງກິນ ຕ້ອງຈ່າຍແຕ່ລະມື້ແຕ່ລະວັນຫັ້ນນະ. ມັນແຮ່ງພາລະຫຼາຍອີກ ບ່າວລາວກໍດີ. 450 ຫຼຽນພີ່ນ້ອງເອີຍ 450 ຫຼຽນເນາະ. ຖ້າໄລ່ເປັນເງິນບາດກະ ຊິຕົກຢູ່ 12,000 ຫຼືວ່າ 12,000 ບາດເດີ ຄືມື້ນີ້ມີງົບເພີ່ມເຂົ້າມານີ້ 12,000 ເນາະ ມີງົບເພີ່ມເຂົ້າມາ 12,000 ຈາກທີ່ດິນເຮົານີ້ 55,000 ມີເພີ່ມເຂົ້າມາອີກມື້ນີ້ 12,000 ຈາກທີ່ກ່ອນໜ້ານີ້ 21,500 ຕອນນີ້ກໍລວມໆກັນແລ້ວເປັນ 33,500 ພີ່ນ້ອງເອີຍ. ຍັງຂາດເທົ່າໃດນ້ອງໂອ? 33,500 ບໍ? ແມ່ນ ຕອນນີ້ເຮົາໄດ້ງົບມາແລ້ວ ຍັງຂາດ 33,500 ຍັງຂາດ 20,000 21,500 3,500 ແລ້ວ. ແມ່ນ ແມ່ນ ຍັງຂາດ ຍັງຂາດຢູ່ 21,500 500 ບາດ. ໃກ້ແລ້ວແຫຼະພີ່ນ້ອງເອີຍ ໃກ້ຊິເປັນຄວາມຈິງເຂົ້າມາແລ້ວແຫຼະເນາະ ໃກ້ແລ້ວ. ຍັງບໍ່ນານເກີນລໍດອກ. ໃຜຊິຄິດວ່າຊິໄດ້ໄວປານນີ້. ກໍຍັງມີແບບຜູ້ຫຼັກຜູ້ໃຫຍ່ເພິ່ນກໍສົມທົບມາເລື້ອຍໆຫັ້ນແຫຼະ. ຄິດວ່າຊິໄດ້ຮັບຂ່າວດີໄວໆຄືກັນ ບ່າວລາວກໍດີເນາະ. ແຕ່ວ່າໄດ້ຄຸຍກັບທາງແມ່ຮັກເພິ່ນໄວ້ແລ້ວຫັ້ນນະ ໄດ້ຄຸຍກັບເພິ່ນໄວ້ແລ້ວ ເລື່ອງລາຄາທີ່ດິນນີ້ແຫຼະ ໄດ້ຄຸຍລາຍລະອຽດກັນໄວ້ແລ້ວ. ຕົວນີ້ກໍດີ ຫຼາຍຄູ່ຫຼາຍຄົນກໍຄອຍຈັບຜິດ ຈັບພິລຸດແມ່ຮັກນ້ອງໂອຢູ່ໄດ໋ວ່າ ເອົ້າ ແມ່ຮັກຄືບໍ່ຊ່ອຍມາຈັ່ງຊັ້ນຈັ່ງຊີ້ຫັ້ນນະ ຄືບໍ່ຊ່ອຍລູກໄປເລີຍ ອີ່ຫຍັງປະມານນີ້. ຊ່ອຍຄືກັນພີ່ນ້ອງເອີຍ ເພິ່ນກໍຊ່ອຍຄືກັນ ເພິ່ນຊ່ອຍຄືກັນ ເພິ່ນກໍຊ່ອຍມາຫຼາຍຢູ່ ຊ່ອຍໂນ່ນນີ້ນັ້ນຫັ້ນແຫຼະ ກໍຄືເລື່ອງດິນເລື່ອງດອນນີ້ແຫຼະ ເພິ່ນກໍວ່າເພິ່ນຊິຊ່ວຍເປັນຄົນສຸດທ້າຍຫັ້ນນະ ຫຼັງຈາກທີ່ບ່າວລາວນີ້ເປີດສົມທົບໄດ້ເທົ່າໃດນີ້ນະ ເພິ່ນກໍຊິຊ່ອຍເປັນຄົນສຸດທ້າຍ ຄືຊິປິດຈອບໃຫ້ ຖ້າວ່າຂາດເຫຼືອເທົ່າໃດຫັ້ນນະ ເພິ່ນໃຫ້ຄວາມຫວັງວ່າຈັ່ງຊັ້ນ. ບາດນີ້ວັນທີ 18 ໄດ໋ນ້ອງໂອຍ ວັນທີ 18 ນັ້ນນີ້ນະ ເພິ່ນຫາເລີກງາມຍາມດີໃຫ້ແລ້ວ ມື້ເຮົາຊິຊື້ດິນນະ ວັນທີ 18 ທີ 18 ຊິຮອດນີ້ແຫຼະ ມື້ນີ້ກໍ 11 ແລ້ວ ອົດເອົາອີກ ທົນເອົາອີກບໍ່ໄດ້ບໍ່? ອີກ 7 ມື້ນີ້ ໄດ້ຕິ? ໂດຍ. ໃຈຊິບໍ່ຂາດຕິເນາະ? ໂດຍ. ຄັນຊິຂາດໃຫ້ມັນຂາດໄປຊະຕິ ຢູ່ມາແຕ່ຕັ້ງດົນຍັງຢູ່ໄດ້. ເອົາ ອັນນີ້ເງາະ. ຂອບໃຈຫຼາຍ. ໂດຍ ວ່າລາວໄປທ່າແລ້ວຊື້ເງາະມາໃຫ້ກິນຫວານໆ. ນ້ອງແຕກໍຊື້ຄືກັນໄດ໋ເງາະນີ້ເນາະ. ຊື້ໂລດຽວ. ໂລໜຶ່ງ ກິນເບິດລຽບຮ້ອຍ. ເບິດແລ້ວ. ເຮົາເອົາແຕ່ໝາກໃຫຍ່ ມັນກໍເລີຍພໍໂລໄວ. ໂດຍ ອັນນີ້ບ່າວລາວປະກາດຢ່າງເປັນທາງການອີກເທື່ອໜຶ່ງເດີນ້ອງໂອ ວັນທີ 18 ນີ້ແນ່ນອນ ບໍ່ມີການປ່ຽນແປງ ບໍ່ມີການເລື່ອນ ຄືຊື້ດິນແນ່ນອນ. ຖ້າເກີດຜູ້ຫຼັກຜູ້ໃຫຍ່ທີ່ວ່າເຂົ້າມາເບິ່ງມາຊົມຢູ່ເນາະ ຢາກສົມທົບເຂົ້າມາກໍໄດ້ເດີພີ່ນ້ອງເອີຍເນາະ ໄດ້ ເພາະວ່າຖ້າເຮົາໄດ້ດິນໄດ້ດອນແລ້ວ ມັນກໍຕ້ອງເຮັດຢ່າງອື່ນຫັ້ນນະພີ່ນ້ອງເອີຍເນາະ ເຮັດກະຕູບກະຕ໊ອບ ຫຼືວ່າເຮັດບ່ອນຢູ່ບ່ອນເຊົາໃຫ້ນ້ອງເພິ່ນຫັ້ນນະ. ມັນບໍ່ແມ່ນຊິມີແຕ່ທີ່ດິນໃດເນາະ ກໍມີແຕ່ທີ່ດິນໂຄໂລ ຈະຊິເອົາສາດໄປປູນອນຢູ່ຫັ້ນເລີຍບໍ ຫັ້ນນະ ຕ້ອງຄິດແບບນັ້ນ. ມັນຕ້ອງເປັນໄປຈັ່ງຊັ້ນເດ້ພີ່ນ້ອງເອີຍ. ແລະເພິ່ນກະ ແມ່ໃຫຍ່ໃຈດີສອງເອື້ອຍນ້ອງເພິ່ນນີ້ ເພິ່ນຍັງຝາກບອກບ່າວລາວວ່າ ໃຫ້ເອົາເງິນໃຫ້ນ້ອງນຳແດ່ເດີ ໄວ້ຕິດຖົງຕິດໄຖ. ຊິເອົາຢູ່ບໍ່ເງິນນະ? ບໍ່ເອົາ. ເອົາ ຫຼືວ່າມີເງິນຕິດຖົງຢູ່ແລ້ວ? ມີຢູ່. ອໍ ມີຢູ່. ກະຊິໃຫ້ຄືເກົ່າຫັ້ນແຫຼະ ບໍ່ເອົາກະມີກະເກັບໄວ້ ເກັບໄວ້ໃຊ້ຈ່າຍໃນຊີວິດປະຈຳວັນນັ້ນແຫຼະ ຊື້ຢູ່ຊື້ກິນຄືບ່າວລາວເວົ້າຫັ້ນແຫຼະ ຫຼືເວລາໃນເຮືອນນີ້ບໍ່ມີຫຍັງກິນກະຊື້ສູ່ກັນກິນຫັ້ນແຫຼະ ຄືບອກຫັ້ນແຫຼະ ເທື່ອອ້າຍເທື່ອນ້ອງຫັ້ນແຫຼະ ຖ້າເກີດມີຜູ້ຫຼັກຜູ້ໃຫຍ່ເພິ່ນ ແບບເພິ່ນຊ່ອຍມາຫັ້ນນະ ບາງທີກໍເຮົາໄປຫາເງິນບໍ່ໄດ້ແບບນີ້ຫັ້ນນະ ຫຼືບໍ່ມີວຽກເຮັດ ບໍ່ມີແນວເຮັດ ບໍ່ມີລາຍໄດ້. ຄືວ່າພື້ນນ້ອງນີ້ ຊິໄປເຮັດປີສັງໄດ້ ຄືນ້ອງແຕນີ້ເນາະ ໃຜຊິຈ້າງໄປເຮັດຫຍັງ ບໍ່ມີເດ້ຄົນຈ້າງ. ໂດຍ. ອັນນີ້ບ່າວລາວກໍບໍ່ໄດ້ຈ້າງໄວ້ຄືກັນເດ້ ເວົ້າຕົງໆເລີຍ ຊິຈ້າງໄປເຮັດຫຍັງນ້ອງແຕ. ຄັນວ່າຜົວນີ້ເວົ້າໄປອີກຢ່າງ. ບ່າວລາວ. ຮະ? ເຈົ້າກໍຈ້າງນ້ອງໄປເສຍຫຍ້າ ຫຍ້າຢາງຫັ້ນເດ້. ເອົາໄປເສຍຫຍ້າບໍ່? ເສຍບັດຊິລຸກບໍ່ໄດ້ ເຮັດໄດ້ເນາະ. ກໍຄ້ານ ນັ່ງມັນລຸກບໍ່ໄດ້. ບໍ່ ຈ້າງຄົນທ້ອງຄົນໄສ້ບໍ່ເຮັດໄດ້ ຢ້ານບາບ. ຢ້ານບາບນ້ອງແຕ. ຈານຕົກ. ຮຽບຮ້ອຍ ສະແດງວ່າ ຢ້ານບາບໄດ້ຈ້າງຄົນທ້ອງ ບັດຂາບໍ່ດີອີກແນ່ນີ້. ໂອ້ຍ ເອົ້າ ບໍ່ໄຫວ ບໍ່ໄຫວ. ບໍ່ມີງານໄປເດ້. ບໍ່ມີງານບໍ່? ຫາກຢາກໄດ້ເງິນເນາະ ຈຳເປັນຕ້ອງເຮັດເນາະ ຈຳເປັນຕ້ອງບືນໃສ່ເນາະ. ຈຳເປັນຕ້ອງໄປແລ້ວ. ຫ້ວຍ ດຽວບ່າວລາວຊິພິຈາລະນາໃໝ່ເດີ ສະບາດນີ້. ຄິດກ່ອນ ຄິດກ່ອນຕິ ໄປພິຈາລະນາກ່ອນ. ຕາລອຍໆ ວ່າຢາກນອນແລ້ວບໍ່ຢາກນີ້. ໄດ້ນອນຢູ່ບໍ່ມື້ນີ້? ໄດ້ພັກຜ່ອນຢູ່ບໍ່? ຮະ? ບໍ່ໄດ້ພັກເລີຍບໍ່? ລຸຍຍາວເລີຍ. ກໍວ່າບໍ່ໄດ້ຍາວນະ ແບບເຮົາຂຶ້ນມາ ເຮົາລົງໄປຕຶກປາ. ອໍ ຕຶກປາຕໍ່ ຕຶກປາຕໍ່ ມາກິນເຂົ້າບາດນີ້. ແມ່ນ. ອໍ ກິນເຂົ້າກໍນັ່ງແປັບໜຶ່ງກໍພາກັນລົງ. ເວລາມັນເບິດເນາະ. ແມ່ນ. ເວລາມັນເບິດໃນຕອນນັ້ນນະ. ເພື່ອໄປຮອດກໍພໍດີ 10 ໂມງປາຍແຫຼະ. ໜ້າໄກບໍ່? ໄກອີ່ຫຼີ. ຂີ່ລົດຈັກທາງກໍຍາກ. ແຕ່ລະຊິວ່າບໍ່ໃຊ່ວ່າສະຫວັນກັບເຊໂນເຄິ່ງກັນນະໂຍມ. ທາງໜ້າບໍ່ແຊນນະ. ພາກັນຂີ່ລົດຈັກໄປ ແຕ່ວ່າລົດໄຖນີ້ມີຢູ່ນາຢູ່ແລ້ວເນາະ. ແມ່ນ. ອໍ ກໍຝາກເປັນກຳລັງໃຈແດ່ເດີພີ່ນ້ອງເອີຍເນາະ. ຖ້າເກີດວ່າຜູ້ຫຼັກຜູ້ໃຫຍ່ FC ຫຼາຍຄູ່ຫຼາຍຄົນກໍໜ້າຊິເຫັນຜົນງານຂອງນ້ອງເພິ່ນຢູ່ດອກເນາະ ທັງຊ່ອງບ່າວລາວ ແລ້ວກໍຊ່ອງບ່າວແສນເນາະ ເພາະວ່າບ່າວແສນກໍເອົານ້ອງເພິ່ນໄປທົດສອບວຽກແລ້ວມື້ນີ້. ເອົາໄປທົດສອບວຽກ ທົດສອບງານແລ້ວ ເບິ່ງຜົນງານກັນແລ້ວ ກໍໄດ້ຮູ້ໄດ້ເຫັນກັນແລ້ວ. ເປັນຈັ່ງໃດກໍພິຈາລະນາເບິ່ງ. ແຕ່ວ່ານາບ່າວລາວນີ້ກໍຟັງເບິ່ງວ່າວັນພຸດນີ້ແຫຼະ ບາງທີວ່າຊິຫວ່ານເຂົ້າວັນພຸດນີ້ ໜ້າຊິໄດ້ຫວ່ານ. ນ້ຳມັນກໍໜ້າຊິບົກຊິແຫ້ງເບິດແລ້ວແຫຼະ. ມື້ນີ້ກໍບໍ່ໄດ້ເຮັດວຽກ ມື້ນີ້ກໍໄດ້ ຮາກໄມ້ກໍຍັງເກັບບໍ່ແລ້ວ. ຢຸດວຽກຢຸດມື້ບໍ່? ຢຸດມື້ນີ້ ຢຸດວຽກຢຸດງານມື້ນີ້. ກໍຄື ເອົາງ່າຍເດີພີ່ນ້ອງເດີ ຕອນນີ້ກໍມີງົບຊື້ທີ່ດິນນ້ອງໂອນີ້ 33,500 ບາດເນາະ ແລ້ວກໍເງິນອີກສ່ວນໜຶ່ງນີ້ເພິ່ນກໍຊິໃຫ້ 300,000. ມື້ອື່ນກໍ ຄັນບໍ່ໄດ້ໄປທາງໃດກໍໄປຊື້ກາງເກງ. ໂດຍ. ໄປຊື້ກາງເກງຊະ. ຄາສິໂນ. ໄປຊື້ໂສ້ງຊື້ຫຍັງມາໃສ່ຊະ. ເສື້ອກໍຄັນວ່າບໍ່ມີອີ່ຫຼີກໍຊື້ມາແດ່ຈັກໂຕສອງໂຕ. ເສື້ອຈັກໂຕກໍດຽວນີ້? ມັນກໍຫຼາຍ. ເສື້ອຜ້າກໍພະຍາຍາມໃສ່ ແລ້ວກໍຊັກຄືແມ່ເພິ່ນເວົ້າຫັ້ນແຫຼະ. ໂດຍ. ໄມ້ປະຍຸມາກອງໄວ້ ນ້ຳກໍ ພະຍາຍາມອາບ ຜົມກໍພະຍາຍາມສະ ສອງເທື່ອແລ້ວມື້ນີ້ ພະຍາຍາມສະໃສ່ ເບິ່ງຜົມນີ້ ຜົມນ້ອງກໍຄືເງົາຢູ່ເດ້ ຄືສະຢູ່ພີ່ນ້ອງເອີຍ ມັນເຫຼືອມັນເງົາຢູ່ ມັນບໍ່ຫຍຸ້ງຫັ້ນໃດຫັ້ນນະ ບໍ່ໄດ້ຫຍຸ້ງໄດ້ຟູ ສອງເທື່ອມື້ນີ້ສະ ອໍ ສະໃສ່ນ້ຳຢາບໍ່? ໂດຍ ອໍ ເອົາລົງໜອງເຂົານີ້ໝົດ ໝົດເລີຍແມ່ນບໍ່ ນ້ຳໜອງນີ້? ແມ່ນ ເທິງແຮນີ້ໝົດເລີຍເນາະ? ແມ່ນ ລຸກຂຶ້ນມາແຕ່ໜອງກໍອາບນ້ຳຢູ່ໃນ ເຂົາມີກອກບໍ່? ມີແທ້ງນ້ຳນະ ໂອ້ ມີແທ້ງນ້ຳໃຫ້ອາບ ສະດວກສະບາຍເນາະ ມີຫ້ອງນ້ຳຄົບບໍ່ນະ? ມີຄົນນອນນາຢູ່ບໍ່ ນາບ່າວແສນມີບໍ່? ມີ ກິນຢາຄູ ກິນຢາຄູຖຽງພຸ້ນແຫຼະ ບໍ່ແລ້ວ ເວົ້າສະເພາະໃນຖຽງ ມີ ບ່າວແສນມີເນາະ ມີ ໂອ້ ບໍ່ແມ່ນເຂົາຢູ່ນາປະຈຳບໍ່ນ້ອງ? ແມ່ນ ຖຽງຫຼັງນະ ແມ່ນ ເນາະ ຢູ່ຫັ້ນປະຈຳ ເພິ່ນບໍ່ໄດ້ເຂົ້າບ້ານ ເພາະວ່າມັນແບບ ມັນນາ ມັນແບບ ຄັນວ່າຕົກຍາມໄຮ່ຍາມນາກະເຂົ້າຍາກອອກຍາກ ຄືແນວນີ້ນະ ຢ້ານເຂົາເຈົ້າຢູ່ປະຈຳຫັ້ນແຫຼະ ແມ່ນ ຫຼາຍກໍເສຍເງິນໃຫ້ນ້ອງກ່ອນ ເງິນກໍຫາກໍໄປເອົາມາມື້ນີ້ແຫຼະພີ່ນ້ອງເອີຍ ຊິໃຫ້ນ້ອງໂອເພິ່ນໄດ້ຈັບເງິນບໍ່ເນາະ ພໍໄດ້ເປັນຂວັນໄມ້ຂວັນມື ຈັບເງິນກ້ອນຈັກເທື່ອບໍ່? ຢາກຈັບຢູ່ບໍ່? ຢາກລອງຈັບຢູ່ບໍ່? ບໍ່ ບໍ່ຈັບກໍຊ່າງເນາະ ໂດຍ ນີ້ແຫຼະເງິນ 12,000 ກໍຢູ່ນຳບ່າວລາວນີ້ແຫຼະ ຕອນນີ້ກໍໄດ້ ບັດເງິນຄົບຈັ່ງຈັບເນາະ ບັດເງິນຄົບ ແມ່ນ ດິນຈັ່ງຈັບ ເງິນຄົບຈັ່ງຈັບບາດດຽວເນາະ ແມ່ນ ຖ້າຈັບບາດດຽວ ຕອນນີ້ບໍ່ຈັບກໍຊ່າງ ເອົາເຂົ້າຖົງໄວ້ດີກວ່າ ເງິນ 300,000 ນີ້ກໍເອົາໄປໃຊ້ຈ່າຍໃຫ້ເປັນປະໂຫຍດທີ່ສຸດເດີ ບອກສ່ຳນີ້ແຫຼະພໍເດ້ ເອົາໄປໃຊ້ຈ່າຍໃຫ້ເປັນປະໂຫຍດ ແນວໃດມັນເປັນປະໂຫຍດແລ້ວໃຫ້ໃຊ້. ໂດຍ ນ້ຳໃຈເພິ່ນອັນນີ້ ຂອງແມ່ໃຫຍ່ສອງຄົນນັ້ນແຫຼະ ສອງເອື້ອຍນ້ອງເພິ່ນ. ມັນກໍຫາຍເໜື່ອຍໂລດແຫຼະນີ້ເນາະ ມື້ແລງນີ້ກໍ ໂອ້ຍ ຫຼັບກໍປານຫຍັງ ນອນຫຼັບຄັກປານຫຍັງ ມັນກໍຊິບໍ່ເມື່ອຍສ່ຳໄປເຮັດນຳບ່າວລາວຕິ. ບໍ່ ມັນບໍ່ໄດ້ລົ້ມເດ້ ລົດບໍ່ໄດ້ລົ້ມ. ບໍ່ ຢູ່ນຳບ່າວລາວນີ້ເມື່ອຍກໍຄືບໍ່ເມື່ອຍ ຢູ່ໝ່ອງໃດກໍ ໂອ້ຍ ຄືກັນໝົດນະ. ຫາກແບບວ່າ ໝ່ອງສະໜິດກໍອີກແບບເນາະ. ໝ່ອງບໍ່ສະໜິດກໍອີກແບບ. ນີ້ເຄີຍໄປຄັ້ງແລກ ມັນກໍແບບວ່າມ່ວນເຕີບຢູ່. ມ່ວນເຕີບ. ໂດຍ ໄປຄັ້ງແລກກໍມ່ວນເຕີບ. ໄປເທື່ອທີສອງແຮ່ງຊິມ່ວນກວ່າເກົ່າ. ຫາກບໍ່ມ່ວນແຕ່ທາງໄປຫັ້ນແຫຼະ. ຍາມຝົນຕົກອີແຫ້ງກະເຕັກ ແຫ້ງໄປບໍ່ໄດ້. ເປັນແນວໃດ ຄືວ່າໄປບໍ່ໄດ້ ຝົນຕົກ? ພາໄຮ່ນາເຂົາເຈົ້າໄປເດ້ ແລ້ວກໍທາງ ໂອ້ ຍາກແຮງ. ພາໄຮ່ນາ ແຕ່ວ່າມັນມີທາງທ່ຽວໄປແມ່ນບໍ່? ແມ່ນ. ເຂົາຈົ່ງທາງໄວ້ໃຫ້? ບໍ່ໄດ້ ບໍ່ໄດ້ຈົ່ງ. ອ້າວ ໄຕ່ຄັນນາ. ຄັນນານີ້ກໍລົມລົດໄຖແມ່ນບໍ່? ພໍດີແຕ່ລົມລົດຈັກໄປ. ແມ່ນ. ວ່າພວກລົດໄຖເຂົາເຮັດແນວ ເຂົາຫາມາໄດ້ນີ້ເນາະ ຟັງເວົ້ານີ້ເນາະ. ຍາມລົດໄຖນັ້ນເຂົາເຈົ້າບໍ່ໄດ້ເຂົ້າບ້ານເລີຍ. ອໍ ສົງໄສຄັນວ່າພວກຊິເຂົ້າບ້ານນີ້ຕ້ອງລໍໃຫ້ໝູ່ແລ້ວເຂົ້າກ່ອນຈັ່ງເຂົ້າໄດ້. ແມ່ນ. ແລ້ວກໍພວກຊິໄປນອນນານີ້ກໍຕ້ອງອອກໄປນອນກ່ອນໝູ່. ແມ່ນ. ກ່ອນໝູ່ຊິຕົກກ້າດຳນາໃສ່ ເຈົ້າກໍທ່ຽວບໍ່ໄດ້ແລ້ວແບບນີ້ນະ. ແມ່ນ. ແບບ ພາບ່າວແສນຕົກຄັນນາບໍ່ໄດ້ຂັບລົດ ຂັບລົດຈັກບໍ່? ແມ່ນ. ເພິ່ນມັນໂຕໃຫຍ່ເນາະ. ບີບເຈົ້າຂອງຂະໜາດໄດ໋ ໜ້າແບບນີ້ ກົດດັນ. ຕາມນັ້ນແຫຼະພີ່ນ້ອງເອີຍ ກໍຊິໃຫ້ທາງອັນນ້ອງເພິ່ນຂອບບຸນຂອບຄຸນເນາະ ຂອບມົກຂອບໃຈແມ່ໃຫຍ່ສອງຄົນ ສອງເອື້ອຍນ້ອງເນາະ ເພິ່ນເນາະ ແຄ່ນັ້ນ ຢູ່ລັດຄາລິຟໍເນຍ ສະຫະລັດອາເມລິກາ. ເອົາ ຂອບຄຸນເພິ່ນ ອວຍພອນໃຫ້ເພິ່ນ. ຂອບຄຸນ ຂອບຄຸນເດີແມ່ ແມ່ໃຫຍ່ໃຈດີສອງເອື້ອຍນ້ອງ ແມ່ໃຫຍ່ໃຈດີສອງເອື້ອຍນ້ອງ ທີ່ຝາກເງິນມາຊື້ທີ່ລູກ ທີ່ດິນສົມທົບໃຫ້ລູກ. ໂດຍ ແລ້ວກໍເງິນໃຊ້ອີກ 300,000 ເງິນໃຊ້ອີກ 300,000 ສຸຂະພາບແຂງແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ໃຫ້ມາເທົ່າໃດກໍໃຫ້ຄືນຮ້ອຍເທົ່າພັນເທົ່າແຫຼະ. ໄປທາງໃດກໍຕົກຂຸມເງິນຂຸມຄຳ ແລ້ວກໍຂອບໃຈທາງບ່າວລາວອີກ ທີ່ເປັນສະພານບຸນໃຫ້ ຂອບໃຈເບິດທຸກຄົນຫັ້ນແຫຼະ ສາທຸ. ຂອບໃຈທາງບ່າວລາວ ເປັນສະພານບຸນໃຫ້ ໃຫ້ບ່າວລາວໂຊກໝານລ່ຳລວຍເງິນທອງເນາະ ຕາມນັ້ນແຫຼະ ເຮັງໆ ລວຍໆ ເຮັດຫຍັງທຳຫຍັງກໍດີເນາະ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນຫອມຄືກັນຫັ້ນແຫຼະ. ອວຍພອນໃຫ້ເຈົ້າຂອງເອງໂລດ ອັນນີ້ກໍດີ ບໍ່ມັນຈົບພີ່ນ້ອງເອີຍເນາະ. ສະບາຍດີນ້ອງໂອ ສະບາຍດີ. ໂດຍ ສະບາຍດີ. ພີ່ນ້ອງເອີຍ ຜູ້ໃດທີ່ເຂົ້າມາຄອມເມັນ ທີ່ເຂົ້າມາເບິ່ງຄລິບຕັ້ງແຕ່ຕົ້ນຈົນຈົບຄລິບ ຄອມເມັນໃຫ້ແດ່ເດີວ່າເບິ່ງຈົບຢູ່ບໍ່. ມີຜູ້ເບິ່ງຢູ່ບໍ່? ເພິ່ນລົງຄລິບນີ້ແລ້ວອາດຊິປະມານວ່າຢ້ານ 4 ທຸ່ມຢູ່. ເຂົາບໍ່ທັນນອນດອກຟັງ. ເປັນຫຍັງຄືວ່າເຫື່ອອອກແລ້ວ ມັນຮ້ອນຊະບໍ່? ເຫື່ອໂພດວ່າ ເຫື່ອຫຼືໄຂ່ຂາວອັນນະ? ເຫື່ອ ເຫື່ອບໍ່? ຮ້ອນບໍ່ດຽວນີ້? ແມ່ນ. ອໍ ໄປ ບາດນີ້ໄປຫາອາບນ້ຳຊະ ມັນເດິກແລ້ວ.